ທ່ານຜູ້ຊົມທີ່ເຄົາລົບ, ວັນທີ 30 ເມສາ ແມ່ນວັນທີ່ມີຄວາມໝາຍຄວາມສຳຄັນທີ່ສຸດທາງປະຫວັດສາດ ແລະ ເປັນວັນທີ່ປະຊາຊົນຫວຽດນາມມີຄວາມປີຕິຊົມຊື່ນເປັນພິເສດ, ເພາະເປັນວັນປົດປ່ອຍພາກໃຕ້ຫວຽດນາມ, ວັນແຫ່ງການທ້ອນໂຮມປະເທດຫວຽດນາມເປັນເອກະພາບ ແລະ ເປັນມະຫາໄຊລະດູບານໃໝ່ປີ 1975 ເຊິ່ງມາຮອດປີນີ້ແມ່ນຄົບຮອບ 50 ປີພໍດີ. ເມື່ອຫວນຄືນປະຫວັດສາດນັບແຕ່ທ້າຍສະຕະວັດທີ 19 ຫາຕົ້ນສະຕະວັດທີ 20 ທີ່ລັດທິລ່າເມືອງຂຶ້ນຝຣັ່ງໄດ້ເຂົ້າມາຮຸກຮານ ແລະ ຍຶດເອົາສາມຊາດອິນໂດຈີນກາຍເປັນຫົວເມືອງຂຶ້ນ, ພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນ ແລະ ປະທານໂຮຈິມິງ, ປະຊາຊົນຫວຽດນາມໄດ້ລຸກຮືຂຶ້ນຕໍ່ສູ້ຢ່າງອົງອາດ ແລະ ທໍລະຫົດອົດທົນທີ່ສຸດ. ໃນນີ້ເວົ້າສະເພາະນັບແຕ່ປີ 1946 ທີ່ພວກຈັກກະພັດຝຣັ່ງໄດ້ກັບຄືນມາຮຸກຮານປະເທດຫວຽດນາມເປັນຄັ້ງທີສອງ, ປະຊາຊົນຫວຽດນາມໄດ້ພ້ອມກັນຕໍ່ສູ້ຈົນຮອດວັນທີ 7 ພຶດສະພາ ປີ 1954 ຈຶ່ງໄດ້ຮັບໄຊຊະນະ ແລະ ທັບມ້າງສູນບັນຊາການໃຫຍ່ຂອງຝຣັ່ງຢູ່ດຽນບຽນຟູ ຈົນນຳໄປສູ່ການເຊັນສັນຍາເຊີແນວກ່ຽວກັບອິນໂດຈີນ ໃນວັນທີ 20 ກໍລະກົດ ປີ 1954. ຢ່າງໃດກໍຕາມ, ພາຍຫຼັງເຊັນສັນຍານ້ຳໝຶກບໍ່ທັນແຫ້ງ, ພວກຈັກກະພັດອາເມລິກາ, ສັດຕູໂຕໃໝ່ທີ່ມີກຳລັງທະຫານ ແລະ ອາວຸດທັນສະໄໝ ໄດ້ເຂົ້າມາແທນທີ່ເພື່ອຮຸກຮານຫວຽດນາມ, ກໍຄືປະເທດອິນໂດຈີນ. ພວກເຂົານຳໃຊ້ຍຸດທະສາດ ແລະ ກົນອຸບາຍຕັດແບ່ງຫວຽດນາມອອກເປັນສອງພາກ, ນັບແຕ່ເສັ້ນຂະໜານທີ 17 ອົງສາລົງໄປເປັນພາກໃຕ້ ຢູ່ໃນເຂດຄວບຄຸມຊົ່ວຄາວຂອງອາເມລິກາ ແລະ ພວກທະຫານຮຸ່ນໄຊງ່ອນ. ຈາກນັ້ນໄດ້ເປີດສົງຄາມກັບພາກເໜືອຫວຽດນາມ, ກວາດຕ້ອນເອົາປະຊາຊົນໄປຄ້າຍອົບພະຍົບຢູ່ພາກໃຕ້, ດຳເນີນສົງຄາມແຕ່ຝ່າຍດຽວ ແລະ ເຂັ່ນຂ້າປະຊາຊົນຫວຽດນາມຫຼາຍກວ່າ 80,000 ຄົນ ແລະ ຈັບກຸມຜູ້ຮັກຊາດຫຼາຍກວ່າ 500,000 ຄົນ. ຕະຫຼອດໄລຍະ 21 ປີທີ່ຄອບຄອງພາກໃຕ້ຫວຽດນາມ, ພວກຈັກກະພັດອາເມລິກາໄດ້ລົງທຶນຫຼາຍທີ່ສຸດໃຫ້ແກ່ລັດທິຕ້ານຄອມມູນິດ, ນັບທັງພື້ນຖານວັດຖຸ, ເງິນຄຳ, ອາວຸດຍຸດທະພັນ ແລະ ເລ່ຫຼ່ຽມດ້ານວັດທະນະທຳ, ແນວຄິດທີ່ໂຫດຫ້ຽມ ແລະ ປະຕິການຂູດຮີດ. ພວກເຂົາໄດ້ທຳລາຍຫວຽດນາມແບບສົງຄາມລ້າງຜານທີ່ບໍ່ເຄີຍມີມາຕະຫຼອດເຄິ່ງທ້າຍສະຕະວັດທີ 20 ແມ່ນສົງຄາມເຂັ່ນຂ້າດ້ວຍລະເບີດ, ລູກປືນ, ດ້ວຍຍົນຍຸດທະສາດທັນສະໄໝທີ່ສາມາດຖິ້ມລະເບີດ, ລູກບົມທາດເຄມີລົງລ້າງຜານ, ນັບທັງຄົນ ແລະ ສັດ, ຕະຫຼອດຮອດພຶກສາສາດແມ່ນຖືກທຳລາຍກ້ຽງ. ດ້ວຍນ້ຳໃຈຮັກຊາດອັນສູງສົ່ງ, ບວກກັບຄວາມຄຽດແຄ້ນຈັກກະພັດຜູ້ຮຸກຮານຂອງປະຊາຊົນຫວຽດນາມຜູ້ພິລະອາດຫານ, ໂດຍສືບຕໍ່ມູນເຊື້ອວິລະຊົນແຫ່ງການສ້າງສາ ແລະ ປົກປັກຮັກສາປະເທດຊາດມາດົນເຖິງ 4,000 ປີ. ພາຍໃຕ້ການນຳພາຂອງພັກຄອມມູນິດຫວຽດນາມ, ປະຊາຊົນຫວຽດນາມໄດ້ພ້ອມກັນລຸກຮືຂຶ້ນຕໍ່ສູ້ກູ້ຊາດຕ້ານຈັກກະພັດອາເມລິກາ ແລະ ລູກແຫຼ້ງຕີນມືເປັນເວລາ 20 ກວ່າປີຢ່າງໝັ້ນໜຽວ, ເພື່ອກອບກູ້ເອົາເອກະລາດ, ອິດສະຫຼະພາບມາໃຫ້ປະເທດຊາດຕົນ ຕາມຄຳສັ່ງສອນຂອງພັກ ຂອງປະທານໂຮຈິມິງທີ່ວ່າ ບໍ່ມີຫຍັງປະເສີດເລີດລ້ຳກວ່າເອກະລາດ ແລະ ເສລີພາບ. ຜ່ານການຕໍ່ສູ້ຢ່າງໝັ້ນໜຽວ ແລະ ທໍລະຫົດອົດທົນໃນບັ້ນຮົບປົດປ່ອຍພາກໃຕ້ຫວຽດນາມ, ເຊິ່ງໃສ່ຊື່ວ່າ ບັ້ນຮົບໂຮຈິມິນ, ມາຮອດວັນທີ 30 ເມສາ 1975 ກອງທັບ ແລະ ປະຊາຊົນຫວຽດນາມໄດ້ບຸກຍຶດເອົາທຳນຽບເອກະລາດຂອງລັດຖະບານຮຸ່ນໄຊງ່ອນ. ຜືນທຸງຊາດຂອງລັດຖະບານຊົ່ວຄາວພາກໃຕ້ຫວຽດນາມໄດ້ປັກຂຶ້ນທີ່ທຳນຽບປະທານາທິບໍດີ ຫງວຽນວັນຖຽວ ແລະ ປະທານາທິບໍດີ ເຢືອງວັນມິນ ຕ້ອງໄດ້ປະກາດຍອມຈຳນົນຢ່າງບໍ່ມີເງື່ອນໄຂ, ເຮັດໃຫ້ສະໜາມຮົບໂຮຈິມິນໄດ້ຮັບໄຊຊະນະສົມບູນ. ຈາກນັ້ນບັ້ນຮົບໃຫຍ່ໆ ແລະ ການລຸກຮືຂຶ້ນໃນລະດູບານໃໝ່ 1975 ໄດ້ຮັບໄຊຊະນະຢ່າງສົມບູນ. ພາກໃຕ້ຫວຽດນາມໄດ້ຮັບການປົດປ່ອຍ ແລະ ເຮັດໃຫ້ທົ່ວປະເທດຫວຽດນາມໄດ້ຮັບການປົດປ່ອຍຢ່າງສົມບູນ. ທ່ານຜູ້ຊົມທີ່ຮັກແພງ, ໄຊຊະນະປົດປ່ອຍພາກໃຕ້ຫວຽດນາມ ວັນທີ 30 ເມສາ 1975 ຖືເປັນຂີດໝາຍ ແລະ ເປັນບາດລ້ຽວປະຫວັດສາດສຳຄັນຍິ່ງຂອງປະເທດຫວຽດນາມ, ແມ່ນບັ້ນຮົບສຸດທ້າຍໃນການຕໍ່ສູ້ເພື່ອທ້ອນໂຮມປະເທດຫວຽດນາມເປັນເອກະພາບອັນໜຶ່ງດຽວ, ແມ່ນໄຊຊະນະຂອງກອງທັບ ແລະ ປະຊາຊົນຫວຽດນາມໃນການຕໍ່ສູ້ຕ້ານອາເມລິກາ, ແມ່ນຜົນສຳເລັດອັນໃຫຍ່ຫຼວງໃນພາລະກິດປົດປ່ອຍ ແລະ ປົກປັກຮັກສາປະເທດຊາດ, ນຳພາໂດຍພັກຄອມມູນິດຫວຽດນາມ ແລະ ປະທານໂຮຈິມິນ. ແມ່ນຜົນສຳເລັດທີ່ສະຫງ່າລາສີ ແລະ ຮຸ່ງເຮືອງເຫຼືອງເຫຼື້ອມໃນປະຫວັດສາດແຫ່ງການສ້າງສາ ແລະ ປົກປັກຮັກສາປະເທດຊາດນັບພັນປີຂອງປະຊາຊົນຫວຽດນາມ. ຫວຽດນາມໄດ້ສຳເລັດພາລະກິດປະຫວັດສາດອັນສະຫງ່າງາມຂອງຕົນ ໃນການປົດປ່ອຍພາກໃຕ້ຢ່າງສົມບູນ, ເປັນເອກະພາບ, ເປີດຍຸກໃໝ່ໃຫ້ປະເທດຊາດ, ຍຸກເອກະລາດ, ເປັນເອກະພາບ ແລະ ຮ່ວມກັນກໍ່ສ້າງສັງຄົມນິຍົມຫວຽດນາມ, ປະຊາຊົນຮັ່ງມີ, ປະເທດຊາດເຂັ້ມແຂງ, ປະຊາທິປະໄຕ, ສະເໝີພາບ ແລະ ສີວິໄລ. ໄຊຊະນະປົດປ່ອຍພາກໃຕ້ຫວຽດນາມ ແມ່ນການປະກອບສ່ວນອັນຍິ່ງໃຫຍ່ຂອງພັກ, ລັດ ແລະ ປະຊາຊົນຫວຽດນາມເຂົ້າໃນສັນຕິພາບໂລກ, ປຸກລະດົມບັນດາປະຊາຊົນທີ່ຖືກກົດຂີ່ຂູດຮີດ ໄດ້ຮຽນຮູ້ຕົວແບບລັດທິວິລະຊົນປະຕິວັດຂອງຫວຽດນາມ, ກ້າຫານຕໍ່ສູ້ຕ້ານຈັກກະພັດເພື່ອປົດປ່ອຍຕົນເອງອອກຈາກການກົດຂີ່ຂູດຮີດ. ສ້າງຄວາມເຊື່ອໝັ້ນໃຫ້ທົ່ວໂລກຮັບຮູ້ພະລັງແຮງທີ່ຮັກຊາດ, ຮັກເອກະລາດ, ສັນຕິພາບ, ປະຊາທິປະໄຕ ແລະ ຄວາມກ້າວໜ້າໃນໂລກ. ສຳລັບການປະຕິວັດຢູ່ປະເທດລາວແລ້ວ, ໄຊຊະນະປົດປ່ອຍພາກໃຕ້ຫວຽດນາມ ໄດ້ສ້າງກາລະໂອກາດອຳນວຍພັນປີມີເທື່ອໜຶ່ງ ໃຫ້ກອງທັບ ແລະ ປະຊາຊົນລາວລຸກຮືຂຶ້ນປະຕິບັດສາມບາດຄ້ອນຍຸດທະສາດ ຍຶດອຳນາດທົ່ວປະເທດ ໃນວັນທີ 2 ທັນວາ 1975. ໄຊຊະນະປົດປ່ອຍພາກໃຕ້ຫວຽດນາມ ບໍ່ພຽງແຕ່ມີຄວາມໝາຍສຳລັບຫວຽດນາມເທົ່ານັ້ນ, ຫາກຍັງມີຄວາມໝາຍຕໍ່ບັນດາປະເທດໃນພາກພື້ນອາຊີຕາເວັນອອກສຽງໃຕ້ ແລະ ໃນໂລກ. ພ້ອມນີ້ຍັງເປັນກຳລັງແຮງທີ່ຊະນະເລີດໃນການປະຕິບັດສອງໜ້າທີ່ຍຸດທະສາດ ແລະ ພິນັຍກຳທີ່ສັກກາລະບູຊາໃຫ້ແກ່ຄົນລຸ້ນລູກລຸ້ນຫຼານຂອງສອງຊາດລາວຫວຽດນາມ ສືບທອດປະຕິບັດຈົນຊົ່ວກາລະນານ. ຊົມເຊີຍວັນປົດປ່ອຍພາກໃຕ້ຫວຽດນາມ ວັນທີ 30 ເມສາ ຄົບຮອບ 50 ປີຢ່າງສຸດໃຈ.